ມາຈຸດນີ້ກໍຈະເຫັນໝອກຄຸ້ມຫຼາຍ ແຕ່ຢ້ານແຕ່ວ່າທີ່ຝົນຕົກຊະອີກນີ້ ຖືວ່າເບິ່ງໂທລະສັບ ຖືວ່າອຸຕຸນີ້ຈະຕົກແຮງນີ້ເນາະ ມື້ນີ້ເນາະ. ແຕ່ວ່າເຮົາຈະເດີນທາງຂີ່ລົດໄປໄວທີ່ສຸດເລີຍ ແຕ່ວ່າຂີ່ໄວກໍບໍ່ໄດ້ເນາະ ແຕ່ວ່າເຂດນີ້ຈະເປັນເຂດທີ່ວ່າໂຄ້ງອັນຕະລາຍທຸກຄົນ. ກັບສະບາຍດີເນາະທຸກຄົນເນາະ ທີ່ມາຮັບຊົມເນາະ ຄລິບບ່າວແພງ. ຄລິບນີ້ກໍຈະພາທຸກຄົນມາເດີນທາງໄຊສົມບູນ ວັງວຽງ ຈະເປັນແນວໃດເນາະ ທ່າມກາງບັນຍາກາດ ແຕ່ວ່າຊ່ວງຈະເຂົ້າລະດູຝົນແລ້ວເນາະທຸກຄົນເນາະ. ກໍມື້ນີ້ກໍມີຝົນວ່າຕົກລົງມາບ່ອຍບາງ ບາງມື້ກໍອາດຈະຕົກແຮງເນາະ. ຕອນນີ້ກໍຢູ່ທີ່ແຂວງໄຊສົມບູນ ເມືອງອະນຸວົງທຸກຄົນເນາະ ກໍຈະເດີນທາງໄປເນາະ ວ່າວັງວຽງ. ກໍເປັນເສັ້ນທາງທີ່ວ່າສະດວກສະບາຍ ພີ່ນ້ອງເນາະ ແຕ່ວ່າໃນການໄປມາຫາສູ່ ແຕ່ວ່າແຖບຕົວເມືອງ ກໍຈະເປັນເສັ້ນທາງທີ່ວ່າເພິ່ນເຮັດເສັ້ນທາງທີ່ວ່າດີເນາະ. ແຕ່ທີ່ແນມເຫັນເນາະ ແຕ່ວ່າພູຫົວໂລ້ນ ກຳລັງຂຽວງາມ ເພາະວ່າຊ່ວງລະດູຝົນແລ້ວມັນຈະຫຍ້າປົ່ງຂຶ້ນມາໃໝ່ເນາະ ຈະວ່າເຫັນ ຢູ່ຈຸດນີ້ເນາະທຸກຄົນເນາະ ຈະແນມເຫັນຈະວ່າພູຫົວໂລ້ນເນາະ ວ່າຂຽວງາມ ເພາະວ່າມື້ນີ້ກໍຝົນຕົກ ແຕ່ລະມື້ກໍມີແຕ່ຝົນເນາະ ຈະເຮັດໃຫ້ຫຍ້າຈະຂຽວງາມ. ພູຫົວໂລ້ນ ແຂວງໄຊສົມບູນເນາະ ເມືອງອະນຸວົງ. ປ້າ ມື້ນີ້ກະທີ່ບ່າວແພງມາຖ່າຍຄລິບເນາະ ແຕ່ວ່າຖືກຊ່ວງເປັນມື້ ແຕ່ວ່າຝົນຕົກແຮງ ເລີ່ມຝົນຕົກແຮງມາລະ. ຕິດຕາມຮັບຊົມໄປນຳກັນເນາະ ແຕ່ວ່າໃນຄລິບນີ້ກະຈະເດີນທາງໄປທີ່ວັງວຽງ ຈະເປັນແນວໃດ ທ່າມກາງບັນຍາກາດຈະວ່າຝົນຕົກເນາະໃນມື້ນີ້. ການຄ້າເນາະ. ໂອ້ ພູຫົວໂລ້ນເນາະ ຮອດພີ້ເລີຍທຸກຄົນເອີຍ. ແຕ່ວ່າມີພູຫຼາຍໜ່ວຍ ແຕ່ວ່າລຽນລາຍກັນເນາະ ຕິດກັນຮອດ ຍາວຮອດພີ້. ກໍຍັງເປັນເສັ້ນທາງທີ່ວ່າດີຢູ່ເນາະທຸກຄົນເນາະ ແຕ່ວ່າຢູ່ແຖບຕົວເມືອງກໍເສັ້ນທາງດີ. ດຽວກໍຈະເຈີເສັ້ນທາງປູຢາງອີກ ແລ້ວກໍເຈີເສັ້ນທາງທີ່ວ່າຄ່ອນຂ້າງຈະຮ້າຍນະ ຕໍ່ໜ້າຕໍ່ໄປເນາະ. ໂອ້ຍ ຝົນຍັງໄຄເນາະ ຝົນຢຸດຕົກແລ້ວທຸກຄົນ. ໂອ້ ວິວໂຄດງາມເລີຍ ມີແຕ່ທຳມະຊາດເນາະ ທີ່ວ່າຢູ່ແຂວງໄຊສົມບູນນີ້. ວ້າ ງາມ ງາມ ງາມອີ່ຫຼີ. ນີ້ຊິເປັນປະຕູທີ່ວ່າເຮົາຈະເດີນທາງໄປວັງວຽງເນາະ. ຄ່ອນຂ້າງຈະວ່າໜາວ ເພາະວ່າຝົນຕົກເດ້ທຸກຄົນນະ. ໂອ້ ຈະເປັນ ເຂົາເຈົ້າຈົກເອົາຫີນເນາະ ແຖວນີ້ເນາະ ຈະວ່າເພື່ອເຮັດເປັນດິນຈີ່ດິນບລັອກທຸກຄົນ. ອໍ ຈັກບ້ານຫຍັງວະ ທີ່ວ່າ ທາງໜ້ານີ້ເນາະ ກໍບໍ່ຮູ້ຊື່ບ້ານຄືກັນ ທີ່ວ່າບ້ານທາງໜ້ານີ້ຈັກເປັນບ້ານຫຍັງ. ກໍຈະເປັນວິວທີ່ວ່າໃຫ້ທຳມະຊາດສວຍງາມ ເປັນວິວໂຄດດີເລີຍ. ເພິ່ນຈະເຮັດເປັນດິນບລັອກເນາະ ເຮັດບໍລິເວນແຖວນີ້. ກໍເປັນບ້ານທີ່ວ່າບໍ່ໃຫຍ່ປານໃດ ກໍຈະຢູ່ຕາມແຄມທາງ. ໂອ້ ນ້ຳກ້ອນນີ້ ແຂວງໄຊສົມບູນເນາະ ແລ້ວກໍຈະເປັນແຂວງໜຶ່ງທີ່ວ່າມີທຳມະຊາດ ແລ້ວກໍມີພູຜາປ່າດົງທີ່ວ່າສວຍໆງາມໆ. ແຄມທາງເນາະ ຈະເຫັນແຕ່ວ່າເປັນພູເປັນຜາໄປ ວິວທີ່ວ່າ ໂອ້ ໂຄດດີເລີຍທຸກຄົນ. ກະຈະເປັນທີ່ວ່າແດດກຳລັງອ່ອນໆເນາະ ຫຼັງຟ້າຫຼັງຝົນ. ຕອນນີ້ກໍຍັງຢູ່ທີ່ແຂວງໄຊສົມບູນຄືເກົ່າ ທີ່ວ່າເມືອງອະນຸວົງ. ຜູ້ຄົນກໍຈະມາເຮັດທີ່ວ່າອາຊີບຄ້າຂາຍ ລ້ຽງສັດ ປູກຝັງລ້ຽງສັດທຸກຄົນເດ້ ຖືວ່າເປັນອາຊີບ. ໂອ້ ຝົນຕົກແຮງຢູ່ຈຸດນີ້ນະ ເພາະວ່າເຫັນນ້ຳໄຫຼລໍຢູ່. ສະບາຍດີອ້າຍ ຂໍຖາມໄດ້ໄໝ ເສັ້ນທາງອັນໄປວັງວຽງແມ່ນເສັ້ນທາງນີ້ບໍ່? ໄປວັງວຽງຫ້ວຍໝໍ້ແມ່ນບໍ່? ບໍ່ແມ່ນ ດຽວນີ້ໄປຂຸມຂັງ. ໂອ້ ບໍ່ທັນຮອດບໍ່? ມີຢູ່ລຸ່ມພຸ້ນບໍ່? ຮອດພຸ້ນ ວັງວຽງ ໄປທາງແຍກ. ໂອ້ ໄປແລ້ວມີແຍກອີກບໍ່? ເອີ ແຍກຢູ່ນ້ຳຍ້ອນຫັ້ນນະ. ນ້ຳຍ້ອນພຸ້ນເນາະ. ຂອບໃຈ ຂອບໃຈ. ກໍຈະເຫັນເນາະ ເດັກນ້ອຍໄລ່ງົວທຸກຄົນ ແຕ່ວ່າລ້ຽງງົວຕາມແຄມທາງ ແຕ່ວ່າໄລ່ໃຫ້ມັນກິນຫຍ້າຕາມແຄມທາງແບບນີ້. ສ່ວນຫຼາຍແຂວງໄຊສົມບູນທຸກຄົນຈະມີແຕ່ຊົນເຜົ່າມົ້ງເນາະ ຈະເປັນຫຼັກ ຈະກວມເອົາຫຼາຍ. ຊົນເຜົ່າມົ້ງຈະກວມເອົາປະຊາກອນຕົວຫຼາຍກ່ອນ. ວ້າ ທຸກຄົນເນາະ ຈະວ່າວິວລະຫວ່າງແຄມທາງ ລະຫວ່າງທາງນີ້ຈະວ່າງາມ. ໂອ້ ເຫັນຂີ້ເຟືອເນາະ ເຫັນນະ. ມາຮອດຈຸດນີ້ທຸກຄົນເນາະ ຈະມີໝອກ ຫຼືວ່າແບບນີ້ ຂີ້ເຟືອເຕັມເລີຍ. ວ້າໂທ້ ງາມເນາະ. ທີ່ວ່າຢູ່ຈຸດທີ່ສູງໆ ແນມລົງໄປຈະເຫັນໝອກຄວັນ ກິ່ນອາຍທຳມະຊາດ ທີ່ວ່າຝົນຕົກເນາະ ຕອນເຊົ້າທຸກຄົນເອີຍ. ກໍໃຫ້ແດດອອກ ທີ່ວ່າສ່ອງໃສ່. ຈະບໍ່ເຫັນລົດທີ່ວ່າສັນຈອນຫຼາຍປານໃດເນາະ ໃນການໄປມາຫາສູ່ ຈະມີລົດ ແຕ່ວ່າດົນໆຈະເຫັນລົດບັນທຸກ ຫຼືວ່າລົດຈັກສ່ວນໜ້ອຍນະ ຈະໃນການ ເພາະວ່າມັນເສັ້ນທາງທີ່ວ່າຫ່າງໄກຈາກຕົວບ້ານຕົວເມືອງຫຼາຍ ທີ່ຮອດຈຸດນີ້. ຝົນຕົກແລ້ວນະທຸກຄົນ ຈະວ່າ ແລ້ວກໍມີແດດອອກ ແລ້ວກໍເຮັດໃຫ້ຕາເວັນເນາະ ຈະວ່າສ່ອງໃສ່ ແລ້ວກໍກະທົບໃສ່ເປັນໄອຮ້ອນ ລະເຫີຍອາຍຂຶ້ນມາທຸກຄົນ ຈະເຫັນໝອກເນາະ ຈະວ່າເປັນຂີ້ເຟືອແບບນີ້ລອຍຂຶ້ນມາ. ເປັນຂີ້ເຟືອທີ່ງາມຈຸດນີ້ເລີຍ. ເຮົາຈະເດີນທາງໄປໄວທີ່ສຸດເນາະທຸກຄົນ ເພາະວ່າເບິ່ງໃນການໂທລະສັບ ເພາະວ່າຝົນຈະຕົກອີກລະ ຈະທ່ຽວເດີນທາງໄປໃຫ້ມັນເຖິງຈຸດໝາຍ ທີ່ວ່າເປັນທ່າເຮືອ. ໂອ້ ທຸກຄົນເອີຍ ວິວຂ້າງທາງເນາະ ເປັນທຳມະຊາດທີ່ວ່າສວຍໆງາມໆ. ຖ້າແມ່ນເຂດ ຖ້າແມ່ນລະດູໜາວແຮ່ງຈະງາມກວ່ານີ້ອີກ ເພາະວ່າເຫັນໝອກເຫັນຄວັນຫຼາຍ. ກໍຢ້ານແຕ່ວ່າຝົນຕົກອີກເນາະ ກໍຈະແບບວ່າໄປໄວທີ່ສຸດ. ກໍຢາກໃຫ້ຖ່າຍໃຫ້ທຸກຄົນໄດ້ເບິ່ງ ແຕ່ວ່າວິວຂ້າງທາງເນາະ ໃນການຈະເດີນທາງໄປສູ່ວັງວຽງ. ຈຸດນີ້ກໍຈະເປັນຈຸດທີ່ວ່າໂຄ້ງອັນຕະລາຍ. ໂອ້ ມາເລີຍວ່າເບກກໍບໍ່ຢາກຢູ່ທຸກຄົນ ແຕ່ວ່າໃນການທີ່ວ່າຝົນຕົກແລ້ວເນາະ ຝົນຕົກແລ້ວມັນຈະເຮັດໃຫ້ທາງມື່ນຫຼາຍ. ຖ້າລົດບໍ່ດີນີ້ ຄິດວ່າມານີ້ອາດຈະເກີດທີ່ວ່າອັນຕະລາຍ. ກໍເຫັນຈຸດທີ່ວ່າສູງໆເລີຍທຸກຄົນເອີຍ. ສ່ວນຫຼາຍບໍລິເວນແຖວນີ້ຈະເຫັນແຕ່ລົດບໍ່ຄຳເນາະ ຈະວ່າໃນການເພິ່ນແກ່ແຮ່ ແກ່ຫີນຫຼາຍ ເພາະວ່າເຂດບໍລິເວນນີ້ຈະມີແຕ່ບໍ່ຄຳ ບໍ່ຄຳນ້ຳຍ້ອນກັບບໍ່ຄຳພູເບ້ຍເນາະ ກັບຫ້ວຍຊາຍທຸກຄົນເອີຍ. ມາຈຸດນີ້ກໍຈະເຫັນໝອກຄຸມຫຼາຍ ແຕ່ຢ້ານແຕ່ວ່າທີ່ຝົນຕົກຊະອີກນີ້ ຖືວ່າເບິ່ງໂທລະສັບ ຖືວ່າອຸຕຸນີ້ຈະຕົກແຮງນີ້ເນາະ ມື້ນີ້ເນາະ. ແຕ່ວ່າເຮົາຈະເດີນທາງຂີ່ລົດໄປໄວທີ່ສຸດເລີຍ ແຕ່ວ່າຂີ່ໄວກໍບໍ່ໄດ້ເນາະ ແຕ່ວ່າເຂດນີ້ຈະເປັນເຂດທີ່ວ່າໂຄ້ງອັນຕະລາຍທຸກຄົນ. ແຕ່ວ່າຝົນຕົກແບບນີ້ເຮົາຂີ່ໄວນີ້ ເຮັດໃຫ້ແຕ່ວ່າທາງຢາງເນາະ ຫຼືວ່າມັນມື່ນຫຼາຍ. ສ່ວນຫຼາຍຄົນທີ່ວ່າເຂດຢູ່ເຂດບໍລິເວນແຖວນີ້ຈະລຶງເສັ້ນທາງແລ້ວຂີ່ໄວເລີຍ ແຕ່ເຮົານີ້ບໍ່ແພ້ຈະວ່າຈະຂີ່ຊ້າເອົາ ແຖວນີ້ຈະເປັນໂຄ້ງທີ່ວ່າອັນຕະລາຍຫຼາຍ ມັນມື່ນເນາະ. ໂອ້ ຈະເຫັນບ້ານເນາະ ຈະເປັນເມືອງນີ້ນະ ທາງດ້ານໜ້າເນາະ. ວ່າທຸກຄົນເນາະ ກວ່າຈະເດີນທາງມາຮອດເນາະ ອັນນີ້ກໍຈະເປັນຮອດທີ່ບ້ານນາໂມ້ ເມືອງອະນຸວົງເນາະ ກໍຈະເດີນທາງໄປອີກ ກວ່າຈະຮອດ ຈະວ່າວັງວຽງທຸກຄົນ ແຕ່ວ່າໄລຍະທາງກໍວ່າຫຼາຍກິໂລສົມຄວນ. ອັນນີ້ຈະເປັນບັນຍາກາດເນາະ ຈະວ່າເປັນວິວບ້ານນາໂມ້. ຈະເປັນບ້ານນາໂມ້ເນາະ ຄັບການບັນຍາກາດຈະວ່າຝົນຕົກແລ້ວທຸກຄົນ ແຕ່ວ່າແດດອອກກໍເຮັດໃຫ້ນ້ຳຈະວ່າໄຫຼມາ ໂອ້ ຂຸ່ນເລີຍເນາະ. ນ້ຳຂຸ່ນຄືຂີ້ຕົມນີ້ທຸກຄົນ ເພາະວ່າຊ່ວງນີ້ຈະເປັນຊ່ວງທີ່ວ່າໜ້າຝົນລະ. ອັນນີ້ຈະເປັນບັນຍາກາດເນາະ ລອບບ້ານໆ ຈະເປັນບ້ານນາໂມ້ ທີ່ວ່າເມືອງອະນຸວົງ ແຂວງເພັດຊະບູນທຸກຄົນ. ສ່ວນຫຼາຍເຂດໝູ່ບ້ານແຖວນີ້ຈະເຮັດ ຈະວ່າອາຊີບທີ່ວ່າສ່ວນຫຼາຍກ່ຽວກັບບໍ່ແຮ່ເນາະ ຈະວ່າບໍ່ຄຳສ່ວນຫຼາຍ. ທຸກຄົນຈະເຮັດວຽກທີ່ວ່າບໍ່ແຮ່ບໍ່ຄຳເປັນສ່ວນຫຼາຍ ເປັນອາຊີບ ເຮັດນຳບໍລິສັດເນາະ ບໍ່ແຮ່. ກໍວິວໂຄດສວຍເລີຍ ໂຄດງາມເລີຍແຖວນີ້ນະທຸກຄົນເນາະ. ວ້າ ສວຍງາມຫຼາຍ. ຈະແນມເຫັນໝູ່ບ້ານເນາະ ຈະເປັນໝູ່ບ້ານນ້ອຍໆເນາະ ທ່າມກາງ ຈະວ່າກາງໝູ່ບ້ານ ຈະເປັນບ້ານນາໂມ້ທຸກຄົນເນາະ ທີ່ວ່າຜ່ານມາຖ່າຍທຸກຄົນໄດ້ເຫັນ ຈະເປັນບ້ານນາໂມ້. ໂອ້ ເສັ້ນທາງເນາະທຸກຄົນເນາະ ຈະວ່າໃນການມາ ຈະໂຄ້ງໄປໂຄ້ງມາເສັ້ນທາງເນາະ ຈະວ່າໄລຍະທາງທີ່ວ່າມາແຕ່ຕົວເມືອງອະນຸວົງ ຮອດທີ່ວ່າບ້ານນາໂມ້ ນ້ຳຍ້ອນ ວ່າໄກສົມຄວນ. ມາຮອດຈຸດທີ່ວ່າທາງແຍກທີ່ບ້ານນາໂມ້ ນ້ຳຍ້ອນທຸກຄົນ ຈະມີເສັ້ນທາງທີ່ວ່າໄປນະຄອນຫຼວງວຽງຈັນກັບເສັ້ນທາງໄປເມືອງລ່ອງແຈ້ງ. ລົງແຈ້ງກໍຈະໄປທາງນີ້ເນາະ ກັບເສັ້ນທາງທີ່ວ່າໄປວັງວຽງ ກໍຊິຈະເດີນທາງໄປທາງນີ້ທຸກຄົນເອີຍ. ທາງນີ້ຈະໄປທາງວຽງເນາະ ຫຼືວ່າວຽງຈັນ ນະຄອນຫຼວງ ຈະໄປທາງນີ້. ກໍຈະມີທາງແຍກເນາະ ທີ່ວ່າຂີ່ລົດມາຈະມີທາງແຍກ. ນີ້ກໍຈະເດີນທາງໄປຕໍ່ທຸກຄົນເອີຍ ເດີນທາງໄປວັງວຽງຕໍ່ເນາະ. ຈະເປັນບໍ່ແຮ່ບໍ່ຄຳເນາະ ຈະວ່າທີ່ບ້ານນ້ຳຍອນທຸກຄົນ. ອັນນີ້ຈະຜ່ານມາລະຫວ່າງທາງຈະ ໂອ້ ເພິ່ນແກ່ແຮ່ ຈະເປັນບໍ່ແຮ່ບໍ່ຄຳເນາະ ຈະເປັນບໍ່ແຮ່. ເພິ່ນກຳລັງບົດ ຕົວນັ້ນເປັນໂຮງບົດ. ໂອ້ ເພິ່ນຈະເອົາແຮ່ມາຖອກແລ້ວກໍບົດ. ຈະເປັນບໍລິສັດພູເບ້ຍໄມນິງ. ແຕ່ວ່າແຄມທາງເນາະ ທີ່ເພິ່ນມີແຕ່ຂຸດຄົ້ນແຮ່ທາດ ແຮ່ຄຳທຸກຄົນເອີຍ. ມາຮອດຈຸດນີ້ກໍຈະເຫັນແຕ່ລົດແກ່ແຮ່ທຸກຄົນ. ຈະເປັນແກ່ແຮ່ເນາະ ບໍ່ຄຳ. ສ່ວນຫຼາຍເນາະ ເຂດໃນໝູ່ບ້ານແຖວນີ້ຈະມີແຕ່ພໍ່ແມ່ປະຊາຊົນກ່ຽວກັບເຮັດວຽກກ່ຽວກັບບໍ່ແຮ່ບໍ່ຄຳນີ້ສ່ວນຫຼາຍທຸກຄົນເອີຍ. ຈະເປັນຕະຫຼາດນ້ຳຍອນທຸກຄົນເນາະ ທີ່ທາງແຍກທີ່ບ້ານລ່ອງແຈ້ງ. ດຽວຈະໄປເລາະເບິ່ງຕະຫຼາດນ້ຳຍອນ. ໂອ້ໂຫ ເພິ່ນຂາຍຫຼາຍຢ່າງທຸກຄົນ. ຈະເປັນຜັກເນາະ ຈະເປັນຜັກທຳມະຊາດທີ່ວ່າເພິ່ນປູກເອງ. ອັນກິນກໍຫຼາຍຢ່າງທຸກຄົນເນາະ. ແຕ່ຕະຫຼາດນ້ຳຍອນກໍບໍ່ເປັນຕະຫຼາດທີ່ວ່າບໍ່ໃຫຍ່ປານໃດ ແຕ່ກໍຄຶກຄື້ນດ້ວຍຜູ້ຄົນມາຈັບມາຊື້ມາສອຍຫຼາຍ. ໂອ້ ຈະເປັນປີ້ງປາກັບປີ້ງຊີ້ນ. ມີສາມແຍກທຸກຄົນ. ອັນນີ້ຈະເປັນແຍກທີ່ວ່າໄປເມືອງລ່ອງແຈ້ງ, ອັນນີ້ຈະເປັນແຍກທີ່ວ່າໄປເມືອງອະນຸວົງ ທີ່ບ່າວແພງຜ່ານມາເນາະ. ອັນນີ້ກໍຈະເປັນທາງທີ່ວ່າໄປສູ່ເສັ້ນທາງທີ່ວ່າທ່າເຮືອຫ້ວຍໝໍ້ ວັງວຽງເນາະ. ເດີນທາງໄປຕໍ່ທຸກຄົນ. ກໍເສັ້ນທາງທີ່ວ່າເປື້ອນຫຼາຍທຸກຄົນ. ສ່ວນຫຼາຍຈະມີແຕ່ລົດແກ່ແຮ່ເນາະ ທີ່ວ່າເຫັນບໍລິເວນແຖວນີ້ ສ່ວນຈະມີແຕ່ກ່ຽວກັບເຮັດວຽກກັບບໍ່ຄຳພູເບ້ຍເນາະ ທີ່ບ້ານນ້ຳຍອນ. ຝົນຕົກໃນຊ່ວງນີ້ຈະວ່າເສັ້ນທາງທີ່ວ່າໜ້າຈະເປື້ອນຫຼາຍເດ້ ເພາະວ່າເປັນທາງແດງເນາະ. ມາຮອດຈຸດນີ້ແລ້ວເນາະທຸກຄົນເນາະ ຈະເປັນເສັ້ນທາງທີ່ວ່າຄ່ອນຂ້າງຈະລຳບາກໜ້ອຍໜຶ່ງ ເປັນທາງທີ່ວ່າເປັນຫີນ. ໂອ້ ເປັນຫີນເນາະ ຈະວ່າເປັນ ເພາະວ່າຊ່ວງນີ້ກໍຊ່ວງທີ່ວ່າຊ່ວງລະດູຝົນແລ້ວ ຈະເຮັດໃຫ້ລົດທ່ຽວເນາະ ລົດແກ່ແຮ່ ລົດບັນທຸກໃຫຍ່ ເຮັດໃຫ້ທາງເພຫຼາຍທຸກຄົນເອີຍ. ທາງກໍຈະປະມານນີ້ເນາະ ກວ່າຊິຮອດທີ່ວ່າທ່າເຮືອຫ້ວຍໝໍ້ວັງວຽງ ກະໃນຄລິບນີ້ກໍຈະເດີນທາງເນາະ ຈະວ່າໄຊສົມບູນ ວັງວຽງ. ຊ່ວງໄລຍະນີ້ຈະເປັນໄລຍະທີ່ວ່າຝົນຕົກຕະຫຼອດເນາະ ບາງມື້ກໍມີແດດ ບາງມື້ກໍມີຝົນ ແຕ່ວ່າຝົນຕົກຫຼາຍ ຈະມີລົດທີ່ວ່າບັນທຸກທ່ຽວຫຼາຍ ກໍເຮັດໃຫ້ທີ່ວ່າໃນການຂັບຂີ່ເນາະ ຫຼືວ່າຍານພາຫະນະທີ່ວ່າເປັນລົດຈັກ ຫຼືວ່າລົດເວບ ກໍເຮັດໃຫ້ຄ່ອນຂ້າງຈະລຳບາກເນາະ ເພາະວ່າສ່ວນໜຶ່ງກໍຈະເປັນວ່າຝົນຕົກ ເຫັນເສັ້ນທາງເນາະ ບາງບ່ອນຈະມີຂຸມ ມີໂນນ ມີຫຼຸບ ບາງບ່ອນກໍທີ່ວ່າຢູ່ແຖວໃນເມືອງເນາະ ເປັນບ້ານ ກໍເປັນເສັ້ນທາງທີ່ວ່າດີໜ້ອຍໜຶ່ງ ກໍຄ່ອນຂ້າງລຳບາກເນາະ ແຕ່ວ່າໃນຊ່ວງຍາມຝົນ. ຄລິບນີ້ກໍຈະເດີນທາງໄປວັງວຽງ ກໍເຫັນວິວທິວທັດ ທີ່ວ່າທຳມະຊາດທີ່ວ່າງາມເນາະ ໃນຊ່ວງໄລຍະຝົນ ຈະເຮັດໃຫ້ທີ່ວ່າຕົ້ນໄມ້ໃບຫຍ້າຂຽວງາມຂຶ້ນ ເຫັນ ນທຳມະຊາດທີ່ງົດງາມເນາະ ໃນແຂວງໄຊສົມບູນທຸກຄົນເອີຍ. ເສັ້ນທາງກໍຈະປະມານນີ້ເນາະ ແຖວນີ້ກໍຈະເປັນແບບວ່າເພິ່ນເອົາກ້ອນຫີນມາໃສ່. ໄລຍະທາງທີ່ວ່າໄຊສົມບູນວັງວຽງກໍຫຼາຍກິໂລ ສ່ວນຫຼາຍຈະເປັນ ຈະວ່າເສັ້ນທາງທີ່ວ່າໂຄ້ງ ຫຼືວ່າສູງ ໃນການຂີ່ມ້າສັນຈອນກໍເຮັດໃຫ້ລຳບາກໄດ໋ທຸກຄົນນະ. ຕົວນີ້ຈະຄ່ອຍໄປເອົາເນາະ ໄປໄວບໍ່ໄດ້ລະ ຈະເຮັດໃຫ້ລົດທີ່ວ່າຄ່ອນຂ້າງຈະໃຊ້ງານໜັກ. ໂອ້ ແຖວນີ້ກໍບໍ່ສູ້ມີບ້ານຄົນຫຼາຍປານໃດທຸກຄົນ. ໂອ້ ໃນທີ່ສຸດແລ້ວທຸກຄົນເນາະ ກໍຈະຮອດທ່າເຮືອ ອັນຈະເປັນທ່າເຮືອທີ່ວ່າສົ່ງຜູ້ໂດຍສານຂ້າມຟາກ ຈະເປັນເຂື່ອນເນາະ ທີ່ວ່າຈະເອົາລົດຂຶ້ນເທິງເຮືອນີ້ເລີຍ. ອັນຈະເປັນບັກທີ່ວ່າເອົາຂຶ້ນລົດໃຫຍ່. ອັນຈະເປັນເຂື່ອນນ້ຳງື່ມ. ປ້າ ໄລຍະທາງທີ່ເຮົາຂີ່ມາກໍລຳບາກທຸກຄົນເອີຍ. ສະພາບອາກາດກໍຄ່ອນຂ້າງຈະຝົນຕົກແດ່ຕອນມາ ເຂົ້າມາຮອດຈຸດນີ້ກໍມີແດດອອກ. ອັນນີ້ກໍຈະເປັນເຮືອເນາະ ທີ່ວ່າເຮືອໂຕນີ້ທີ່ວ່າບ່າວແພງຈະເອົາລົດເຂົ້າເຮືອແລ້ວຂຶ້ນໄປເນາະ ຂ້າມຟາກຈະໄປທ່າເຮືອອີກຝັ່ງ ຂ້າມເຂື່ອນນ້ຳງື່ມ ແລ້ວກໍຈະໄປສູ່ບ້ານຫ້ວຍໝໍ້ ຫຼືວ່າບ້ານແຖວແຖບວັງວຽງທຸກຄົນເອີຍ. ຊ່ວງນີ້ກໍຝົນຕົກຫຼາຍ ເຮັດໃຫ້ທາງເນາະ ທີ່ວ່າມີແຕ່ຂີ້ຕົມມື່ນຫຼາຍ. ເຮົາຈະເຫັນລົດຈັກຫຼາຍໆຄັນເນາະ ທີ່ວ່າມາຈອດປະໄວ້ ກຳລັງຈະເດີນທາງໄປ. ໂອ້ ຈະມີຮ້ານຂາຍເຄື່ອງໃນຈຸດນີ້ເນາະ. ດຽວຊື້ນ້ຳດື່ມທຸກຄົນ ຊື້ນ້ຳດື່ມເດີ້. ນີ້ເນາະ ເຮືອທີ່ອີກຈັກໜ້ອຍຈະເດີນທາງຂ້າມຝັ່ງເນາະທຸກຄົນ. ໂອ້ ຈະມີຮ້ານອາຫານ ແລ້ວກໍມີຮ້ານຂາຍເຄື່ອງຢູ່ເລີຍ. ຈະເປັນເຮືອນລອຍນ້ຳ ຫຼືເປັນເຮືອນແພທຸກຄົນ. ໂອ້ ເຮືອນີ້ກໍກວ້າງຍາວເລີຍ. ດຽວຈະມີໂມງເນາະ ປະມານ 11 12 ໂມງຈະໄດ້ອອກ. ອັນນີ້ຈະເປັນເຄື່ອງຈັກໃຫຍ່ຂະໜາດເລີຍ. ດຽວຈະມາໄປສູ່ດ້ານຫຼັງເນາະ ຢູ່ຈຸດນີ້ທຸກຄົນ. ຈຸດນີ້ຄືວ່າມີລົມພັດມາເຢັນດີຂະໜາດເລີຍ. ທ່າເຮືອທີ່ເມືອງອະນຸວົງເນາະ ແຂວງໄຊສົມບູນທຸກຄົນ. ໂອ້ ນ້ຳຂຶ້ນຫຼາຍ ເພາະວ່າຊ່ວງນີ້ວ່າຍາມຝົນ. ຈະເປັນເຮືອນເນາະ ແຕ່ວ່າເຮືອນແພລອຍນ້ຳ ເພິ່ນເຮັດໄວ້ຢູ່ແຖວທ່າເຮືອແບບນີ້. ຈະມີຫຼາຍຄັນເນາະ ເຮືອເນາະ ທີ່ວ່າລໍຖ້າຈອດແຄມຝັ່ງ ຖ້າລົດເນາະ ຫຼືວ່າຖ້າຜູ້ໂດຍສານ ປະມານ 11 ໂມງ ຫຼື 12 ໂມງຕອນທ່ຽງ ເພິ່ນຈະອອກ ເພາະວ່າມີໂມງມີເວລາເນາະກຳນົດ. ດຽວຈະຖາມຮ້ານນີ້ກ່ອນທຸກຄົນ ຈະມາແວະຊື້ອາຫານການກິນເນາະ ລະຫວ່າງທີ່ວ່າເດີນທາງເຂົ້າມາກໍຄືວ່າເມື່ອຍຫຼາຍ. ສະບາຍດີເອື້ອຍ. ໂດຍ. ໄດ້ຂາຍອັນກິນບໍ່ຢູ່ນີ້? ບໍ່ ບໍ່ໄດ້ຂາຍ. ບໍ່ໄດ້ຂາຍເລີຍ ຫຍັງເລີຍຫວາ? ແມ່ນ. ຮ້ານໂຕນີ້ກໍບໍ່ໄດ້ຂາຍ? ບໍ່. ບໍ່ມີເຂົ້າປຽກ ບໍ່ມີເຂົ້າປຽກເນາະ? ບໍ່ມີເຂົ້າປຽກ ລອງຖາມຮ້ານອັນມີລົດ. ເອີ ມີແຕ່ຮ້ານໂຕໃຫຍ່ເນາະ. ຂອບໃຈ. ເຫັນຫຼາຍໆຄັນເນາະ ແຕ່ວ່າຈອດໄວ້ ແຕ່ວ່າແຖບບໍລິເວນແຖວນີ້ເຈົ້າຈະຂຶ້ນເຮືອເນາະ. ດຽວຊິຊອກອາຫານກ່ອນທຸກຄົນ ເພິ່ນກໍຈະຂາຍເຄື່ອງ ເປັນເຂົ້າປຽກມີບໍ່ນີ້ ຫຼືວ່າ ຈະເປັນທ່າເຮືອເນາະ. ໂອ້ ເຮືອໃຫຍ່ຄາທຸກຄົນ ຈະເອົາເຮືອຈັກເນາະດັນ ເພາະວ່າມັນໄປບໍ່ຕື້ນຫຼາຍ. ຈະເປັນເຮືອບັກທີ່ວ່າຂົນສົ່ງລົດໃຫຍ່ ມີແຕ່ລົດໃຫຍ່ເນາະ ທີ່ເຮືອຂຶ້ນ ເຮືອບັກແບບນັ້ນນະ. ເອົາເຮືອຈັກດັນເນາະ ດັນໃຫ້ມັນມາທາງຢູ່ເລິກໆນີ້. ຈະໄດ້ຫຼືບໍ່ ຈະໄດ້ຫຼືບໍ່ ລໍລຸ້ນນຳກັນເນາະ. ໂອ້ ໜ້າຈະໄດ້ຢູ່ນີ້ ແຖວນັ້ນຄ່ອນຂ້າງຈະຕື້ນຫຼາຍ ຕື້ນເຂີນເນາະ. ກໍຈະເປັນເຮືອຍາວໆເລີຍທຸກຄົນເນາະ ອັນຈະເປັນເຄື່ອງຈັກທີ່ວ່າຢູ່ທາງຫຼັງໂຕນີ້ເນາະ ທີ່ວ່າຈັກໜ້ອຍຈະເດີນທາງຂ້າມ ແຕ່ວ່າເປັນເຂື່ອນນ້ຳງື່ມ ທີ່ວ່າມັນເຍີງອອກມາ ແຕ່ວ່າຢູ່ແຖວນີ້ເນາະ. ເຫັນຜູ້ຄົນກຳລັງມາລະ ເພາະວ່າເວລາກະຍັບຈໍເຂົ້າມາ ແລ້ວກະຈະ ຖ້າລົດໂດຍສານທຸກຄົນນີ້ ຖ້າລົດໂດຍສານທີ່ວ່າມາສົ່ງແຂກເນາະ ຈັກໜ້ອຍດຽວກະຈະຮອດໂມງ ປະມານ 12 ໂມງປາຍ ດຽວກະຈະ ຄົນທະຍອຍມາຄົບແລ້ວກະຈະ ຫຼືວ່າຄົນມາຫຼາຍຈະເດີນທາງ ຈະວ່າອອກແລ້ວເນາະ. ກໍຈະເຫັນຄົນຫຼາຍໆເນາະ ທີ່ວ່າຂົນເຄື່ອງຂົນຂອງ ທະຍອຍຂຶ້ນເຮືອເທື່ອລະໜ້ອຍ ເຫັນຫຼາຍ ຫຼາຍຄົນເນາະ ທີ່ວ່າກຳລັງນັ່ງເຮືອລໍຖ້າແລ້ວທຸກຄົນ. ຟ້າກໍຄຶ້ມຝົນຄຶ້ມແດດເນາະ ຈະມີຝົນ ດຽວຈະປະມານຈັກໜ້ອຍນີ້ ດຽວຝົນກໍຄ່ອນຂ້າງຈະຕົກແລ້ວ ເພາະວ່າມັນມືດຫຼາຍເນາະ ຢູ່ໄຊສົມບູນ ເພາະວ່າມັນອາກາດເຢັນຫຼາຍ ເຮັດໃຫ້ຄວາມຊຸ່ມຊື້ນ ອາກາດຮ້ອນທີ່ວ່າປົກຄຸມ ແລ້ວກໍຈະມີລົມ ບາດດຽວກໍເຮັດໃຫ້ຝົນຕົກໄວທຸກຄົນເອີຍ. ຕອນນີ້ເຮືອກຳລັງອອກໄປແລ້ວເນາະ ເພາະວ່າກຳລັງຈະເດີນທາງ. ຈະວ່າເຂື່ອນນ້ຳງື່ມເນາະ ຈະເປັນທ່າເຮືອເນາະ. ຈະມຸ່ງໜ້າເນາະ ໄປສູ່ຫຼັກ 24 ທຸກຄົນ ກັບບ້ານຫ້ວຍໝໍ້ເນາະ ທ່າເຮືອໄປພຸ້ນແຫຼະ ກໍຈະກັບໄປວັງວຽງເນາະ. ເສັ້ນທາງກໍຄ່ອນຂ້າງຈະເປື້ອນ ເພາະໄລຍະນີ້ເພາະວ່າຝົນຕົກເນາະທຸກຄົນເນາະ. ໄປນຳກັນທຸກຄົນ ໄປຊົມບັນຍາກາດເນາະ. ໂອ້ ທຸກຄົນເນາະ ມາຮອດຈຸດນີ້ກະຂົວຈະຫັກ ເພາະວ່ານ້ຳທະລັກຫຼາຍເນາະ. ໂອ້ ຍັງໄຄແຕ່ວ່າເພິ່ນເຮັດທາງເວັ້ນທຸກຄົນເອີຍ ແທ້ລະໄປບໍ່ໄດ້ລະ. ເສັ້ນທາງທີ່ວ່າຂາດນະ ຂົວເພິ່ນກໍຈະແປງໃໝ່ ຈະເປັນຂົວນ້ຳສ້າງ. ທີ່ບ້ານຫຼັກ 24 ທຸກຄົນ ຫຼັກ 24 ເນາະ ກໍຍັງເປັນແຂວງໄຊສົມບູນ ເມືອງອະນຸວົງຄືເກົ່າ ທີ່ວ່າອີກ กี่ປະມານ 4 ຫາ 5 ກິໂລເນາະ ກໍຈະເປັນວ່າຈະຮອດແຂວງວຽງຈັນ ເມືອງວຽງເນາະ. ຮອດແຖບບ້ານຫຼັກ 24 ຫຼັກ 29 ເນາະທຸກຄົນເນາະ ຈະເປັນທາງກໍຄ່ອນຂ້າງຈະຕິດຫຼາຍເນາະ ແຕ່ວ່າກໍບໍ່ຍັງໄຄເນາະ ແຕ່ວ່າບໍ່ມີຂີ້ຕົມຫຼາຍທຸກຄົນ ແຕ່ວ່າບໍ່ເປັນຂຸມຫຼາຍປານໃດ ກໍເສັ້ນທາງກໍຈະປະມານນີ້ເນາະ. ໂອ້ ແຖບນີ້ກໍຊາວບ້ານຢູ່ແຖບບໍລິເວນນີ້ກໍຈະອາຊີບເນາະທຸກຄົນ ຈະວ່າໃນການເຮັດຢາງພາລາແບບນີ້ ແຕ່ວ່າສອງຟາກທາງນີ້ເຕັມແຕ່ສວນຢາງເລີຍ. ໂອ້ ສວນຢາງງາມໆ ຂຽວງາມດີຂະໜາດເລີຍ. ເຂດບໍລິເວນແຖວນີ້ກໍຍັງເປັນເຂດທີ່ວ່າເມືອງອະນຸວົງ ສ່ວນຫຼາຍກໍຈະເປັນຊົນເຜົ່າມົ້ງ ເພິ່ນຈະເຮັດສວນຢາງຢູ່ແຖວນີ້ເນາະ. ວ່າທຸກຄົນເນາະ ຈະວ່າຮອດເຂດບໍລິເວນແຖວນີ້ເນາະ ໃກ້ຈະຮອດວັງວຽງ ເປັນເຂດທີ່ວ່າເປັນເມືອງທີ່ວ່າອາກາດຮ້ອນຫຼາຍເນາະ. ເອົາໄວ້ ທີ່ວ່າເດີນທາງເຂົ້າມາ ໂອ້ຍ ຮອດແຖວນີ້ ຈຸດນີ້ກໍຖືວ່າແດດອອກແລ້ວເນາະ ບໍ່ມີຝົນເລີຍ ຮ້ອນຂະໜາດເລີຍ. ມາຈຸດນີ້ກໍຍັງໄຄເນາະ ຈະເປັນທາງຢາງຢູ່ ຈະເຮັດໃຫ້ໄປມາສະດວກ. ກໍຄິດວ່າຈະຮອດວັງວຽງແລ້ວເນາະ ແຕ່ວ່າຢ້ານແຕ່ຝົນຈະຕົກອີກ ຟ້າວມາ ແຕ່ວ່າແດດບັກແຮງໆ ທຸກຄົນ. ມີແຕ່ສວນຢາງສ່ວນຫຼາຍເນາະ ໃນທີ່ວ່າອາກາດຮ້ອນແບບນີ້ ເຂດຮ້ອນເພິ່ນຈະປູກຢາງຫຼາຍເປັນອາຊີບ ແລ້ວກໍລ້ຽງງົວລ້ຽງຄວາຍເນາະ ແລ້ວກໍປູກຫຍ້າ. ໂອ້ ຂົວໂຕນີ້ເນາະ ເພິ່ນກໍຈະເຮັດໃໝ່ເດ້ນີ້ນະ ເພາະວ່າມາສຸດແລ້ວນີ້ກໍຈະ ທີ່ວ່າເປັນໄມ້ທີ່ວ່າຫັກເນາະ ເພິ່ນກໍຈະແປງໃໝ່. ເປັນບ້ານຫ້ວຍຊີທຸກຄົນ ບ້ານຫ້ວຍຊີກໍຂຶ້ນກັບເມືອງວັງວຽງເນາະ. ກໍວັງວຽງນີ້ເປັນຕົວເມືອງທີ່ວ່າອາກາດຮ້ອນເນາະ ແຕ່ບາງຊ່ວງກໍມີຝົນແຕ່ລະມື້ເນາະ ແຕ່ວ່າມື້ນີ້ກໍຄ່ອນຂ້າງຈະວ່າອາກາດຮ້ອນ ແຕ່ທີ່ບ່າວແພງມາໄຊສົມບູນເນາະ ຈະວ່າຝົນຕົກແຮງຫຼາຍ. ເປັນໝູ່ບ້ານທີ່ວ່າຕິດກັບແຄມນ້ຳເນາະ ຊ່ວງນ້ຳຂຶ້ນຈະຕິດກັບແຄມນ້ຳເລີຍ ໝູ່ບ້ານນີ້ເນາະ ຈະເປັນໝູ່ບ້ານຫ້ວຍຊີທຸກຄົນເລີຍ. ຄລິບນີ້ກໍຈະຈົບພຽງເທົ່ານີ້ເນາະ ທຸກຄົນທີ່ວ່າມາຊົມຄລິບບ່າວແພງຕົ້ນຈົນຈົບເນາະ. ຕໍ່ໄປກໍວ່າສະບາຍດີເນາະ ຈົບພຽງຄລິບພຽງເທົ່ານີ້ທຸກຄົນເນາະ ພົບກັນໃນຄລິບໜ້າເນາະ.